ສະບາຍດີທຸກຄົນ ຫຼັງຈາກແລ້ວໄຮ່ແລ້ວນາເນາະພີ່ນ້ອງ ເສື້ອຜ້າສະດີມນະ ແບບໃສ່ນະພີ່ນ້ອງ ໃສ່ແລ້ວກອງໄວ້ ກອງໄວ້ເນາະ ໄປເຂົ້າປ່າຫາເຫັດ ໄປສວນຢາງ ໄປດຳໄຮ່ດຳນາມາ ແບບດົນໆ ຈັ່ງຊັກເທື່ອໜຶ່ງທຸກຄົນ ໄດ້ປະມານຕະກ້າສອງຕະກ້າຈັ່ງຊັກບາດດຽວຫັ້ນນະ ເພາະວ່າເຮົາກໍບໍ່ຄ່ອຍມີເວລາແດ່ເນາະ. ຕອນນີ້ກຳລັງຕາກເຄື່ອງ ພີ່ນ້ອງ FC ຊິແນມມາວ່າ ສາວດີມເຈົ້າຂາຍເສື້ອຜ້າມືສອງ ບໍ່ແມ່ນເດ້ທຸກຄົນ ເສື້ອຜ້າສາວດີມເອງ ເສື້ອສີສົ້ມກໍເສື້ອໄປໃສ່ໄປຫາເຫັດ ເສື້ອຫາກິນໝານ ເສື້ອຊຸມນີ້ກໍໃສ່ໄປດຳໄຮ່ດຳນາເນາະພີ່ນ້ອງ. ສ່ວນຫຼາຍເນາະ ຫຼາຍໆຄົນກໍຊິວ່າ ສາວດີມ ເຈົ້າຄືໃສ່ເສື້ອໃໝ່ແທ້ໄປດຳໄຮ່ດຳນາ ພີ່ນ້ອງ ເສື້ອໂຕນີ້ນະ ສາວດີມມັກໃສ່ເສື້ອກິລາ ເພາະວ່າມັນຊັກງ່າຍທຸກຄົນ ເວລາຖືກຂີ້ຕົມອີ່ຫຍັງມັນກໍຊັກງ່າຍເນາະ. ໂຕບໍ່ໄດ້ແພງເດີພີ່ນ້ອງ ໂຕໜຶ່ງກໍປະມານ 3-4 ໝື່ນກີບ ກໍປະມານ 50-60 ບາດນີ້ແຫຼະທຸກຄົນເອີຍ. ແຕ່ວ່າສາວດີມມັກໃສ່ເນາະ ມັນໃສ່ສະບາຍ ຊັກກໍງ່າຍທຸກຄົນເອີຍ. ສັງເກດສາວດີມມັກໃສ່ເສື້ອກິລາຫຼາຍພີ່ນ້ອງ ເພາະວ່າເວລານະ ເຮົາໃສ່ໄປເຮັດວຽກເຮັດງານ ເຫື່ອອອກ ມັນກໍຊັກງ່າຍທຸກຄົນ. ສາວດີມຊັກເສື້ອຜ້າເນາະພີ່ນ້ອງ ບໍ່ໄດ້ມີເຄື່ອງຊັກເດີພີ່ນ້ອງ ຊັກມືນີ້ແຫຼະ ຊັກປະມານ 2-3 ຊົ່ວໂມງເພື່ອຊິແລ້ວທຸກຄົນເອີຍ. ແຕ່ວ່າກໍວ່າດົນໆຊັກເທື່ອ. ມື້ນີ້ງົດອອກໄປຫາຢູ່ຫາກິນ ງົດໄປມື້ນາພີ່ນ້ອງ ເພາະວ່າຢູ່ເຮືອນຊັກເຄື່ອງຊັກຜ້ານີ້ແຫຼະເນາະພີ່ນ້ອງເນາະ. ເນຍ ສັງເກດເສື້ອໂຕນີ້ກໍຊິເປັນເສື້ອສະໄຕເສື້ອກິລາ ສາວດີມມັກໃສ່ເນາະພີ່ນ້ອງ ກໍມີຫຼາຍສີຫຼາຍໂຕ ຊື້ມາເນາະພີ່ນ້ອງ ລາຄາກໍບໍ່ແພງດອກ. ສ່ວນຫຼາຍສາວດີມໃສ່ ສາວດີມມັກໃສ່ສົ້ງຢີນພີ່ນ້ອງ ເວລາເຂົ້າປ່າຫາເຫັດແລ້ວໜາມມັນກໍ ມັນປັກເຮົາບໍ່ໄດ້ນະພີ່ນ້ອງ. ຖ້າໃສ່ສົ້ງແພອື່ນນະ ເວລາໜາມກໍໜາມຂູດໄປຫາເຫັດນະ ມັນກໍຊິບາດແຂ້ງບາດຂາເຮົາ. ຈັກເປັນເດພີ່ນ້ອງ ເວລາຊັກເສື້ອຜ້າຍາມໃດ ທ້ອງຟ້າກໍມືດເຂົ້າ ມືດເຂົ້າພີ່ນ້ອງ. ຄຶດງໍຢູ່ ຢ້ານຝົນຕົກຮຳເຄື່ອງເນາະ. ສາວດີມກໍຊິຕາກໄວ້ເນາະ ຊັກເທິງຜ້າປູທີ່ນອກທີ່ນອນເນາະ. ສັງເກດເສື້ອຜ້າກິລາສາວດີມກໍຊິມີເປັນ 10 ໂຕພຸ້ນນະພີ່ນ້ອງ ເວລາໃສ່ໄປໄຮ່ໄປນາມັນຈັ່ງສຳບາຍນະ. ໃສ່ແລ້ວມັນຖືກຂີ້ຕົມກໍຊັກງ່າຍໆທຸກຄົນ. ບັນຍາກາດຕອນນີ້ເນາະ ເທິງຟ້າກໍມືດຄຶ້ມຢູ່ພີ່ນ້ອງ ແຕ່ວ່າຝົນກໍຕົກ ຍັງບໍ່ຕົກແຮງນະທຸກຄົນ. ນ້ຳໃນນາກໍເລີ່ມແຫ້ງແລ້ວນະ ຢາກໃຫ້ຕົກຢູ່. ສາວດີມກໍຊັກກະຕາກໄປເນາະພີ່ນ້ອງ ວັນສະບາຍໆ ຢູ່ເຮືອນຢູ່ຊານເນາະພີ່ນ້ອງເອີຍ. ຫຼັງຈາກຕາກເສື້ອຜ້າແລ້ວເນາະພີ່ນ້ອງ ເຮົາກໍຊິເກັບມ້ຽນນະ ສອງຕະກ້າມື້ນີ້ຊັກນະທຸກຄົນ ເພາະວ່າເຮົາກໍດົນໆຊັກເທື່ອນະ ຍາມມີເວລາ. ເຄື່ອງເຮົາກໍຊັກແລ້ວກໍໃສ່ ໃສ່ແລ້ວກໍມາກອງໄວ້ ຖ້າຊັກບາດດຽວ. ເວລາຊັກຜ້າເນາະພີ່ນ້ອງ ເຮົາກໍຊິປີ້ນຕາກເນາະ ເວລານັ້ນສີມັນຈັ່ງບໍ່ຕາຍນະ ບໍ່ຕາຍສີ ບໍ່ຕົກສີ. ຈາກນັ້ນກໍຊິມາບິດນ້ຳອອກໃຫ້ມັນແຫ້ງໄວພີ່ນ້ອງເອີຍ ບິດນ້ຳຕາມນີ້ເນາະ ເຮົາກໍຊັກໄປ ກໍບິດອອກ. ທ້ອງຟ້າກໍຍັງຄຶ້ມຢູ່ ບ້ານພີ່ນ້ອງເປັນຈັ່ງໃດ ຝົນຕົກຢູ່ບໍ່ເນາະທຸກຄົນ? ມື້ນີ້ສາວດີມກໍບໍ່ໄດ້ໄປໃສເນາະ ຢູ່ເຮືອນຊັກເສື້ອຜົງເສື້ອຜ້າ ບິດນົງບິດນ້ຳເນາະພີ່ນ້ອງເນາະ. ເສື້ອຜ້າກໍມີແຕ່ໂຕໜາໆ ກຳລັງຄິດຢູ່ ຢ້ານຝົນຕົກຮຳເນາະທຸກຄົນ. ນີ້ເນາະພີ່ນ້ອງ ຕອນນີ້ສາວດີມກໍຊັກເສື້ອຜ້າຕາກໄວ້ເປັນທີ່ຮຽບຮ້ອຍແລ້ວ ເສື້ອອອກລ່າຫາຢູ່ຫາກິນເນາະ ສົ້ງໃສ່ໄປມື້ໄຮ່ມື້ນາເນາະພີ່ນ້ອງ. ເຮົາກໍຊິປະມານນີ້ແຫຼະ ເສື້ອຜ້າເຮົາກໍຊື້ບໍ່ໄດ້ແພງທຸກຄົນ ໂຕລະ ອັນນີ້ເນາະ 40-50 ໂຕລະ 100. ສ່ວນຫຼາຍເສື້ອກິລາສາວດີມກໍ 40-50 ບາດນີ້ແຫຼະທຸກຄົນ. ເຮົາກໍຊັກຮຽບຮ້ອຍແລ້ວ ກໍຊິຕາກໄວ້. ແລ້ວພີ່ນ້ອງ ມື້ນີ້ສາວດີມກໍບໍ່ໄດ້ໄປໃສເດີ ຢູ່ເຮືອນຊັກເສື້ອຜ້າ.